ນີ້ທຸກຄົນ ໝາກເງາະງາມໆເນາະ ມາຫຼິ້ນຢູ່ສວນເພິ່ນ ມາຫຼິ້ນນຳເພິ່ນ ແລ້ວກະມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງເນາະ. ເພິ່ນກະເກັບໝາກເງາະໃຫ້. ວັນເສົານີ້ໄປຊື້ໝາກແຕງນຳເພິ່ນເນາະ ຊື້ໝາກແຕງນຳເພິ່ນ ໝາກແຕງຈິງ ເພິ່ນກະໃຫ້ອີກໂລໜຶ່ງເນາະ. ເຮົາວ່າບໍ່ເອົາດອກເນາະ ເພິ່ນໃຫ້ຫຼາຍເທື່ອຫຼາຍ ໃຫ້ຫຼາຍເທື່ອຫຼາຍ ວ່າບໍ່ເອົາກະເລີຍຍັງໃຫ້ເລີຍເນາະ ໂລໜຶ່ງ. ກະຂອບໃຈເດີ ຂອບໃຈເຈົ້າຂອງສວນເພິ່ນ ແລ້ວກະຂອບໃຈໝົດທຸກຄົນເນາະ ຂອບໃຈທຸກຄົນທີ່ວ່າເຂົ້າມາເບິ່ງຄລິບເຮົາ. ໝາກເງາະຫວານໆທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບເຮົາ. ຝາກທຸກຄົນກົດຕິດຕາມ ແລ້ວກະກົດແຊໃຫ້ແດ່ເດີທຸກຄົນ. ຖ້າວ່າຖືກໃຈ ຫຼືວ່າມັກໃນຄລິບເຮົາເນາະ ເຮົາກະຊິຖ່າຍ ແລ້ວກະອັບເດດໃຫ້ທຸກຄົນໄດ້ເບິ່ງ. ແຕ່ວ່າຕອນນີ້ກະໄດ້ເວລາເນາະ ກັບເມືອຖຽງເຮົາ ແລ້ວກະລົງເມືອເສຍຫຍ້າມັນຕົ້ນເນາະ. ມານັ່ງຫຼິ້ນນຳເພິ່ນຊົ່ວໂມງໜຶ່ງ ຊົ່ວໂມງປາຍເນາະ ກະໄດ້ເວລາກັບເມືອເສຍຫຍ້າມັນຕົ້ນ.